ເຫຼືອໜ້ອຍເຫຼືອຫຼາຍຫັ້ນແຫຼະ ເຂົ້າສານນະ. ຮະ? ເຄິ່ງ. ຮະ? ເຄິ່ງສອບເລີຍ. ຍັງເຫຼືອເຄິ່ງສອບ. ໂດຍ. ນັ້ນ ຢາກຈະເບີນ້ອງເຂົາເບິ່ງ ໂທຫານ້ອງດູ ແລ້ວກໍໂທຫານ້ອງດູ ຜົວກະ ຄືວ່າຍັງເຫຼືອເຄິ່ງສອບຢູ່ຄືເກົ່າ. ຕອນນັ້ນກໍເຄິ່ງສອບ ເຄິ່ງສອບ ເດ້ ຫາປັນ ເຄີຍຂີ້ຕົວະນ້ອງເທື່ອ ເບິ່ງກາງລົງເລີຍ. ຄັບ ຄັບ ເພິ່ນວ່າຢ້ານຈະບໍ່ ຢ້ານບໍ່ ສະບາຍດີ ສະຫວັດດີ ພີ່ນ້ອງປ້ອງປາຍ FC ເບິດສູ່ຄູ່ສູ່ຄົນເນາະ. ພໍ້ກັບບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍມື້ນີ້ມາທຳໜ້າທີ່ເປັນສະພານບຸນເນາະ ເປັນສະພານບຸນນັກບຸນທຶນຊາວບ້ານຫັ້ນແຫຼະເນາະ ໃຫ້ທາງອ້າຍໃຫຍ່ໃຈດີເພິ່ນເນາະ. ຫຼັງຈາກທີ່ມາຖ່າຍທຳແລ້ວກໍນຳສະເໜີຄອບຄົວຂອງອັນ ອ້າຍສິງກັບອັນເອື້ອຍວັນເພິ່ນແຫຼະເນາະ ສອງຜົວເມຍທີ່ວ່າຕາບອດມີລູກນ້ອຍຜູ້ໜຶ່ງຫັ້ນນະເນາະ. ເພິ່ນກໍເລີຍ ທີ່ຈິງກໍເຮົານີ້ແຫຼະເນາະ ແບບວ່າຂໍໃຫ້ເພິ່ນຊ່ອຍເຫຼືອຫັ້ນນະ ໃຫ້ຊ່ອຍເຫຼືອພວກສອງຜົວເມຍນີ້ ສາມພໍ່ແມ່ລູກເຂົາຫັ້ນແຫຼະ. ແຕ່ຖ້າວ່າຊິລໍແບບຜູ້ໃຫຍ່ໃຈດີຄົນອື່ນເຂົ້າມາເບິ່ງມາຊົມມາເຫັນນີ້ ຍັງເຫິງພີ່ນ້ອງເອີຍ ວິວບໍ່ດີ ເຂົາບໍ່ເຫັນຄລິບເນາະ. ວິວຖ່າຍຊ່ວຍເຫຼືອນີ້ບໍ່ຮອດພັນ ເພາະວ່າສາຍຂອງເຮົາມັນໄປສາຍແບບວ່າຜູ້ແສບຜູ້ສາວຫັ້ນນະ ເປີດໃຈແນວນີ້ ຫາລູກຫາຜົວແນວນີ້ເນາະ. ມັນເປັນສາຍແນວນັ້ນຂອງເຮົານະ ກໍເລີຍຜູ້ໃຫຍ່ໃຈດີທີ່ວ່າເຄີຍຊ່ວຍເຫຼືອ ເຄີຍຕິດຕາມມານີ້ ເຂົາກະເລີກຕິດຕາມຫັ້ນນະ ເຂົາໄປຫາເບິ່ງຊ່ອງອື່ນເນາະ ຊ່ອງທີ່ເຂົາໄປຖ່າຍທຳກ່ຽວກັບສາຍບຸນນັ້ນແຫຼະ. ແຕ່ສຳລັບເຮົາກະສາຍບຸນຄືກັນ ແຕ່ວ່າມັນເປັນບຸນແອວພີ່ນ້ອງເອີຍເນາະ. ອັນນີ້ກໍດີ ມັນເປັນບຸນແອວ ມັນຄົນລະບຸນກັນ ແຕ່ມັນກໍໄດ້ບຸນຄືກັນນັ້ນແຫຼະ. ກໍບໍ່ໄລຍະຫ່າງ ກໍຊື້ເຂົ້າສານເຂົ້າມາກະສອບໜຶ່ງເນາະ ໄດ້ເຂົ້າສານກະສອບໜຶ່ງກັບຊີ້ນເນາະ. ມາກະທາງຜົວເພິ່ນບໍ່ຢູ່ວ່າຊັ້ນ ຜົວບໍ່ຢູ່ກໍຊິໄດ້ຍົກຂຶ້ນໄປເອງລະບາດນີ້. ອັນນີ້ຊີ້ນແຫ້ງຊື້ມາໄວ້ໃຫ້ອີນາງອັນນີ້ເນາະ ໄວ້ກິນໃຫ້ພໍ່ໃຫ້ແມ່ມັນປີ້ງສູ່ກິນ. ຂະໜົມກໍມີ ຂະໜົມກໍຊື້ມາໃຫ້ໜ້ອຍໜຶ່ງດອກ ບໍ່ຊື້ຫຼາຍ ຂະໜົມກໍດີ ບໍ່ໃຫ້ກິນຫຼາຍດອກ. ຮະ ເອົາ ທຸ ທຸເອົາດູຫາ ລຳບາກລຳບົນເນາະ ບໍ່ມີເງິນມີຄຳຫາແພດຫາໝໍອີກ. ສະບາຍດີ. ໂດຍ ສະບາຍດີ. ອັນນີ້ໄມ້ແດ່ນີ້ ເບິ່ງ ເບິ່ງ ຢ່າໃຫ້ລູກດຶງອອກເດີ. ໂດຍ. ກຳລັງເອີ້ນຫາຜົວໃຫ້ມາຍົກກະສອບເຂົ້າຊ່ອຍນີ້ ສອບລະ 680,000. ອໍ ເຂົ້າສານອັນນີ້ພີ່ນ້ອງເອີຍ ເຫຼືອໜ້ອຍເຫຼືອຫຼາຍຫັ້ນແຫຼະ ເຂົ້າສານນະ. ຮະ? ເຄິ່ງ. ຮະ? ເຄິ່ງສອບເລີຍ. ຍັງເຫຼືອເຄິ່ງສອບ. ໂດຍ. ນັ້ນ ຢາກຈະເບີນ້ອງເຂົາເບິ່ງ ໂທຫານ້ອງດູ ແລ້ວກໍໂທຫານ້ອງດູ ຜົວກະ ຄືວ່າຍັງເຫຼືອເຄິ່ງສອບຢູ່ຄືເກົ່າ. ຕອນນັ້ນກໍເຄິ່ງສອບ ເຄິ່ງສອບ ເດ້ ຫາປັນ ເຄີຍຂີ້ຕົວະນ້ອງເທື່ອ ເບິ່ງກາງລົງເລີຍ. ຄັບ ຄັບ ເພິ່ນວ່າຢ້ານຈະບໍ່ ຢ້ານບໍ່ ຢ້ານເບິດ ຢ້ານບໍ່ທັນ ເພິ່ນ ເກາະນີ້ ຕີຂຶ້ນມາວ່າມາຖືກກັນໂຕນີ້ຊ້ຳ. ເບິ່ງ ເບິ່ງ ຊິຕັ້ງຂຶ້ນກ່ອນ. ມັນອັນນັ້ນເກາະອັນນີ້ ດຽວມາໃຫ້ຜົວມາຍ້າຍເຂົ້າເດີ. ໂດຍ. ນີ້ອັນນ່າ ກົ້ນມັນເກາະໂຕນັ້ນ ມັນຢາກຂາດທາງນີ້ນີ້ ຂ້ອຍຕັ້ງຂຶ້ນນີ້ ໂດຍ ໃຫ້ມັນວິດບ່ອນຂາດ ເບິ່ງ. ຍັງຢູ່ ອັນນີ້ກໍຍັງກິນໄດ້ຫຼາຍເຕີບຢູ່ນີ້ກໍດີ. ໂດຍ. ກໍຢາກກິນດຸແລ້ວກວ່າໃຫ້ແຕ່ລູກກິນນະ ພໍ່ກັບແມ່ກໍກິນພໍນອນຫຼັບແລ້ວກໍພໍ ພໍຫຍອກເດີ. ກິນອີ່ມຄືກັນແຫຼະ ດຽວຊິມີແຮງລ້ຽງລູກເນາະ. ບໍ່ເປັນຫຍັງ. ມັນກໍຕ້ອງກິນອີ່ມນຳກັນຫັ້ນແຫຼະ ຊິມີແຮງ ມີເຫື່ອມີແຮງລ້ຽງລູກ. ຢ່າ ຢ່າເຮັດໄດ໋ ມານັ່ງຢູ່ເທິງກ່ອນ. ໄດ້ຫຍັງກິນກັບລູກມື້ນີ້ນະ? ຮະ? ໂອ້ຍ ເພິ່ນງົມໄປຊື້ໝີ່ມື້ວານນີ້ຫໍ່ໜຶ່ງ ນວດເຂົາໄດ້ 5000 ເພິ່ນຊື້ໝີ່ມາ. ໄປນວດເຂົາໄດ້ 5000. ແມ່ນ ໄດ້ຊື້ໝີ່ມາໄດ້ຫໍ່ໜຶ່ງ. ເອື້ອຍເນາະ ໃຫ້ດີ. ແມ່ນ. ຂະໜົມຫໍ່ໜຶ່ງ. ຈ່ອຍເລີຍໄດ໋ພີ່ນ້ອງເອີຍ. ໂອ້ຍ ລ້ຽງລູກມັນບໍ່ງ່າຍ ເມື່ອຍ. ຈ່ອຍພ້ອມຫອມແຫ້ງເຂົາເລີຍ. ຜົວກະວ່າໄປຕັດອ້ອຍວ່າ ເຮີ້ຍ ບໍ່ແມ່ນ ໄປຂຸດ ກົ່ນມັນ ໄປກົ່ນມັນວ່າຊັ້ນ. ຊ່າງແກ່ໄປກົ່ນມັນ. ຊ່າງເອົາໄປກົ່ນມັນຊ່ອຍ. ໂດຍ. ໃຫ້ມື້ເທົ່າໃດບາດນີ້? ຊ່າງເອົາໄປຈ້າງໃຫ້ມື້ເທົ່າໃດ? ຈັກແລ້ວ ຕາມຊ່າງໃຫ້. ຈັກຊິໃຫ້ເທົ່າໃດເນາະ. ໂດຍ. ເພາະວ່າ ເພິ່ນວ່າສັບໄປເທົ່າທີ່. ແມ່ນ. ແມ່ນ. ຈັກຊິໃຫ້ເທົ່າໃດ ເພາະວ່າເຮົາແບບວ່າ ມັນບໍ່ສົມບູນຫັ້ນນະພີ່ນ້ອງເອີຍ ກໍມັນເຮັດບໍ່ໄດ້ຄືຄົນອື່ນເຂົາຫັ້ນນະ. ວ່າພື້ນວ່າເຮັດກໍເຮັດບໍ່ເຕັມທີ່ຫັ້ນນະ ຈັກເຂົາຊິໃຫ້ສ່ຳໃດ. ຫາມາຊື້ອັນນີ້ໃຫ້ເພິ່ນ ຊື້ບໍ່ມີຫຍັງກິນບັດໄຫ້ ຫາໄດ້ແຕ່ພໍມາຊື້ຂອງກິນ. ເອົາແຫຼະ ເງິນຢູ່ໃສເນາະບາດນີ້ ຕອນໃດນີ້ຈົກອອກມາຢູ່ ພີ້ ນີ້. ອັນນີ້ຄືເງິນສ່ວນທີ່ເຫຼືອພີ່ນ້ອງເອີຍ ຊິເອົາໃຫ້ເພິ່ນ. ແມ່ນາງ ເພິ່ນບອກເຮົາຊື້ ໂທຫາບ່າວລາວ ເພິ່ນໄດ້ແຕ່ເບີບ່າວລາວວ່າ ຫາແຕ່ເບີບ່າວລາວຫັ້ນບໍ່? ອ້າວ ບໍ່ໄດ້ແຕ່ເບີບ່າວລາວ ໄດ້ແຕ່ເບີໃຜວະ? ເບີອື່ນບໍ່ໄດ້ພຸ້ນນະ. ເຫຼືອເງິນຢູ່ 500,000 ນີ້ແຫຼະ ໃຫ້ຊຸມເພິ່ນ ຊື້ຂອງຢູ່ຂອງກິນນັ້ນແຫຼະເນາະ ແນວຈຳເປັນ ຫຼືວ່າຊື້ຫູຊື້ຢາເວລາລູກບໍ່ສະບາຍ ຢູ່ກັບແມ່. ຄືເປັນລັງໃຊ່. ເຫັນຢູ່ຊີ້ນນີ້ ນີ້ຖົງຊີ້ນແຫ້ງນີ້ ເຫັນຢູ່ບໍ່? ອີນາງ ໜູພຸ້ນນະ. ເອົາໄປຕາກແດດໄວ້ກ່ອນ. ໂດຍ. ເຫັນຢູ່ນີ້ ເຫັນເບິດຢູ່. ເອົາເງິນນີ້ ເອົານີ້ ເອົາເງິນກ່ອນ. ເອົາ ທີ່ຈິງຕ້ອງເຮັດທັງເງິນທັງເຂົ້າເນາະ. ພີ້ ຢ່າມານັ່ງພີ້. ເຈົ້ານະມານັ່ງພີ້ກັບລູກນະ ໃຫ້ມັນເຫັນກະສອບເຂົ້ານຳແດ່. ຢ່າມາໂລດ ຢ່າເຂົ້າມາພີ້ ບໍ່ຕ້ອງຢ້ານຂ້ອຍດອກ ຂ້ອຍບໍ່ຊອດບໍ່ຊູນດອກ. ກໍຍັງຢ້ານ. ໂອ້ຍ ບໍ່ແມ່ນຜູ້ແສບຜູ້ສາວ ຢ່າໄປຢ້ານຂ້ອຍ. ເປັນຜູ້ສາວນີ້ຫ້ວຍ. ຈັບນີ້ ຈັບຄົນລະສ່ວນ. ລຽວເບິ່ງກ້ອງ ຍິ້ມນຳແດ່. ຍິ້ມເປັນຢູ່ບໍ່? ໃຫ້ຍິ້ມແບບບໍ່ແມ່ນໃຊ້ອົມ ເອົາຢູ່ແນວນີ້. ເອົາ ໂອເຄ ເກັບໄວ້. ບາດນີ້ກໍຂອບມົກຂອບໃຈເນາະ ພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເນາະ ຫຼືວ່າອ້າຍໃຫຍ່ໃຈດີຫັ້ນແຫຼະ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີເນາະ. ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຈະເລີນ ຂໍໃຫ້ສົມຮັກສົມຫວັງເນາະ. ຄັນວ່າແອບມັກແອບຮັກຜູ້ແຊກຜູ້ສາວທາງໃດກໍດີ ຂໍໃຫ້ສົມຮັກສົມຫວັງ ຂໍໃຫ້ໄດ້ໃຈເຂົາເດີອ້າຍເດີເນາະ. ເອົາ ສາທຸ ສາທຸ ມີສາທຸນຳອີກໄດ໋ພີ່ນ້ອງເອີຍ. ດູຫາ ເຈົ້າຫາ ຂອບໃຈເພິ່ນດູ ຜູ້ໃຫຍ່ໃຈດີນະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ ມີເຂົ້າສານສ່ຳໜຶ່ງ ຊີ້ນແຫ້ງ ແລ້ວກໍເງິນ 500,000 ກັບເງິນ 500,000. ໃຫ້ເພິ່ນເປັນຫຍັງບາດນີ້? ໃຫ້ເພິ່ນຢ່າເຈັບຢ່າໄຂ້ ຢ່າໄຂ້ຢ່າໄຫ້ມີ. ໃຫ້ເພິ່ນຢ່າເຈັບຢ່າໄຂ້ ຢ່າໄຂ້ຢ່າໄຫ້ມີ. ຟັງຄັກໆເດ້ພີ່ນ້ອງເອີຍ ບາງທີແບບເວົ້າບໍ່ເປັນເດ້. ຈັກໜ້ອຍບາດທີເຂົ້າໃຈວ່າຈະໃຫ້ຜູ້ໃຫຍ່ໃຈດີນະຮັ່ງໃຫ້ມີ. ໃຫ້ຮັ່ງໃຫ້ມີ. ໃຫ້ຮັ່ງໃຫ້ມີ. ເບິດເທົ່ານັ້ນບໍ່? ລືມແລ້ວ. ລືມແລ້ວ? ໂດຍ. ບັດໂທໄປຫາຂ້ອຍນະ ຄືບໍ່ລືມຊະ? ຜົວຫາບອກ. ໂອ້ຍ ໂທຫານຳໆຢູ່. ບັດຄວາມເວົ້ານີ້ ເວົ້າດີໆນີ້ ຄືລືມໄວແທ້ ບັດໂທໄປຫາຂ້ອຍໂລດ ບໍ່ເຫັນເບີ ຍັງໂທໄປຖືກ ຍັງງຶດຢູ່ ຍັງວ່າພີ່ນ້ອງເອີຍ. ເພິ່ນກົດຫາຕະຫຼອດ ໂທແຕ່ມື້ແຕ່ມື້ຢູ່. ໂທຫາດູ ໂທຫາຢູ່. ເປັນຫຍັງຄືໂທໄປຫາດູແທ້? ຈັກນຳເພິ່ນ. ໂທໄປຫາບ່າວດູແທ້ ບາງທີກໍສະດຸ້ງນຳເດ້ ຕົກໃຈ. ຄິດວ່າມີເລື່ອງມີລາວໄປສັງ ໂທໄປພັດ ຕອນນັ້ນກໍ ຕອນລົມມາກໍພາກະສາບຊິໄປ ອັນນີ້ເພິ່ນເອົາໄມ້ຕິງວານ ເພິ່ນງົມເຫັດ ພາຫຍັງຊິໄປ? ເດ້ ທາງນີ້ ທາງລົດຈະຈອດນີ້ ທາງນີ້ ທາງກະໄດນີ້ ເພິ່ນເອົາໄມ້ມິກຕິງວານ ກິນເປັນຢູ່ບໍ່ນີ້ນະ? ກິນຢູ່ບໍ່ຂະໜົມນະ? ກິນຂະໜົມ ຄືວ່າແກະຊື່ໆ ແຂງ ກິນຢູ່ບໍ່ແກະນະ? ຫຶ? ກິນຢູ່ ກິນຢູ່ບໍ່ ກິນຢູ່ບໍ່? ເຮີ້ຍ ໂອເຄພີ່ນ້ອງເອີຍເນາະ ອັນນີ້ກໍຊິເປັນອີກຄອບຄົວໜຶ່ງ ທີ່ວ່າເຮົານີ້ໄດ້ມາທຳພາລະກິດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນກໍຫຼາຍເທື່ອແລ້ວເນາະ ເປັນສະພານບຸນໃຫ້ເພິ່ນນັ້ນແຫຼະ ແມ່ນບໍ່? ຫຼາຍເທື່ອແລ້ວບໍ່? ໂດຍ ມີແຕ່ນ້ອງ ສ່ຳວ່າມີແຕ່ຂ້ອຍບໍ່? ໂດຍ ຄົນອື່ນບໍ່ເຫັນ ຈຳໄດ້ຢູ່ເນາະ ເຈົ້າກໍດີ ກໍມີຢູ່ ຄົນອື່ນກໍມີຢູ່ ແຕ່ວ່າສ່ວນມາກກໍຊິເປັນບ່າວລາວນີ້ແຫຼະ ເຂົ້າມາ ແມ່ນ ດຸກວ່າໝູ່ ໂດຍ ຫັ້ນນະເນາະ ຄົນອື່ນກໍດີໃຈນຳນັ້ນແຫຼະ ຄົນທີ່ວ່າເຄີຍຍື່ນໄມ້ຍື່ນມືເຂົ້າມາຊ່ອຍ ເຈົ້າກໍຈະໄປເວົ້າວ່າແຕ່ມີແຕ່ຂ້ອຍໃດ໋ ຄົນອື່ນກໍມີຢູ່ ໂດຍ ຄົນອື່ນກໍມີຢູ່ ມີເຂົ້າມາວານນີ້ ຄົນອື່ນກໍມີຢູ່ ແຕ່ວ່າຫຼາຍທີ່ສຸດ ຄືເຂົ້າມາດຸທີ່ສຸດນະ ຄືບ່າວລາວພາເພີນວ່າຊີ້ ກໍແມ່ນ ໃຫ້ເຈົ້າເວົ້າໃຫ້ເຂົ້າໃຈແນວນັ້ນ ໂດຍ ຈັກໜ້ອຍຜູ້ໃຫຍ່ໃຈດີເພິ່ນຊິນ້ອຍໃຈ ນ້ອຍໃຈ ໂດຍ ຜູ້ອື່ນກໍມີ ກໍເຂົ້າມາຊ່ອຍຢູ່ ກໍດີໃຈນຳ ພີ່ນ້ອງເອີຍ ກໍດີໃຈນຳຄືກັນນັ້ນແຫຼະ ແມ່ນແລ້ວ ເນາະ ກະຄືເຮົາເວົ້າຫັ້ນແຫຼະ ເພາະວ່າເຂົາກໍບໍ່ມີເບີຄົນອື່ນ ອັນນັ້ນມີແຕ່ເບີບ່າວລາວ ຖ້າມີຫຍັງກໍໂທຫາແຕ່ບ່າວລາວໂລດຫັ້ນນະ ໂດຍ ມັນເປັນແນວນັ້ນພີ່ນ້ອງເອີຍເນາະ ຖ້າຊິໂທຫາຜູ້ອື່ນ ບໍ່ມີເບີເຂົາ ບໍ່ຈັກເບີເຂົາ ເນາະ ບ່າວລາວວ່າ ອັນບ່າວລາວວ່າ ໃສບ່າວລາວຊິບໍ່ພອນເຂົ້າມາວ່າ ເພິ່ນວ່າ ເພິ່ນກໍຈະໄດ້ເບີບ່າວພອນອີກວ່າ ແມ່ນ ຢາກໄດ້ເບີບ່າວພອນວ່າຊັ້ນ ໂດຍ ຜູ້ໃດເປັນ FC ບ່າວພອນກໍລົບກວນເດີພີ່ນ້ອງເດີເນາະ ທັກໄປຫາບ່າວພອນເພິ່ນໃຫ້ແດ່ເນາະ ບ່າວພອນສະຕູດິໂອນະບໍ່? ໂດຍ ໂອ້ ພອນບ້ານຫ້ວຍຍາງນີ້ບໍ່? ແມ່ນ ໂອ້ ເຂົາ FC ບ່າວພອນເຂົ້າມາເບິ່ງກໍທັກໄປຫາບ່າວພອນແດ່ເນາະ ທັງສອງຜົວເມຍນີ້ຄິດຮອດວ່າຊິໃຫ້ບ່າວພອນເຂົ້າມາຢ້ຽມມາຢາມແດ່ເນາະ ເຂົ້າມາຢ້ຽມມາຢາມຊຸມເພິ່ນແດ່ ເຂົ້າມາລ່ຳມາຄອຍເບິ່ງແດ່ ເປັນແນວໃດຫັ້ນນະ ບໍ່ໄດ້ມາດົນແລ້ວບໍ່? ໂດຍ ກໍຕາມນັ້ນແຫຼະພີ່ນ້ອງເອີຍເນາະ ຄືວ່າໄປດັງໄຟຢູ່ລຸ່ມພຸ້ນ ເປັນແນວໃດຄືໄປດັງຢູ່ພຸ້ນລະບາດນີ້? ຢ້ານນັ້ນລູກນີ້ບໍ່? ໂດຍ ດັງແລ້ວກໍມອດ ມັນໄໝ້ມັນລາມໄປແຖວນີ້ພໍແຮງອີກແຫຼະ ພີ່ນ້ອງກໍຊິວ່າໃຜຈູດແຖວນີ້ ສອງຜົວເມຍແຫຼະ ຕາບອດຈະບໍ່ເຫັນຮຸ່ງ ວານນີ້ພາກັນງົມໄປຫາລູກຢູ່ປ່າ ລູກເສຍອີກແຫຼະ ແມ່ນ ໄປຊິໃດ? ເສຍໄປໄລ່ງົວໄລ່ແບ້ ເອົາໄປໄລ່ງົວ ບໍ່ອີນາງ ບອກເລກບ່າວດູຫາ ເລກຊິອອກຫຍັງມື້ນີ້? ຫຶ? ເບິ່ງໆ ຊິໃຫ້ບອກເລກເບິ່ງ ຊິຂຽນໃສ່ກະດາດໃຫ້ຈັບເອົານີ້ເດີ ເຫັນບໍ່? ໃສລະມິກຢູ່ໃສລະ? ເສຍຕະຫຼອດ ລູກເສຍຕະຫຼອດ ແມ່ນ ຈັກໄປທາງໃດ? ໂດຍ ໄປເຫັນຢູ່ໃສຊະ? ໄດ້ຍິນມັນໄຫ້ ໂອ້ ໄດ້ຍິນສຽງ ຢູ່ປ່າພຸ້ນ ຕາຍເນາະຊີວິດ ໄດ້ຍິນສຽງໄຫ້ ບໍ່ ດາວເຮືອງໄປໄຫ້ຢູ່ໃສ? ມົດກັດບໍ່? ແມ່ນ ມົດກັດແລ້ວຈັ່ງໄຫ້ ມົດກັດບໍ່ ຫຼືຜີສັງ? ນ້ຳຄູດ ໄມ້ຄູດ ໄມ້ຄູດບັງຄຳລຸກ ເຈົ້າລະວັງເດີ ຈັກໜ້ອຍນີ້ ລົດຕູ້ຈັບເດັກນ້ອຍກໍມີຢູ່ ໂດຍ ຊິໃຫ້ອີນາງນີ້ສ່ຽງດວງໃຫ້ກ່ອນເນາະ ເລກລາວມື້ແລງນີ້ ເອົາອີ່ຫຍັງວະ? ເລກ 1 ເລກ 2 ເລກ 3 ຮອດ 10 ໄປເອົາໄປໃສ່ກັນນັ້ນໃຫ້ມັນຈັບ ໄປຂຽນນີ້ແຫຼະ ບໍ່ແລ້ວ ຂຽນໂຕສັດໂລດ ໂຕສັດມັນແຮງຫຼາຍ ກະຊ່າງ ຄືແຫ້ງ ກະຕາກແຫ້ງແຕກ ຂຽນນາມສັດນັ້ນໂລດ ອັນນີ້ຄືແບບ ເຂົາເອີ້ນວ່າແນວໃດພີ່ນ້ອງເອີຍ ເປັນແນວທາງຊື່ໆ ຫຼິ້ນໆ ໃນຫົວເດີພີ່ນ້ອງເດີ ເພື່ອວ່ານາງດາວເຮືອງເດ້ ຊິໃຫ້ໂຊກແມ່ນໆ ກໍພໍຊິໄດ້ເງິນຊື້ເຂົ້າອີກມາຕຸນໄວ້ ຫຼືວ່າຊື້ຂະໜົມມາໃຫ້ກິນ. ດັງມັນເລີ່ມແຫ້ງແລ້ວນີ້ ມັນເປັນຫວັດ ມັນເຊົາເປັນຫວັດນະ ແມ່ນຄືແມ່ຄັກ. ຫຼັງຕີນລູກກໍແຕກແທ້ໆ ບໍ່ໄດ້ມີຄົງມີຄຣີມທາໃຫ້ບໍ່? ຄືວ່າຜູ້ໃຫຍ່ໃຈດີຊື້ຄົງຊື້ຄຣີມໃຫ້ຢູ່ ບໍ່ມີນະ? ບໍ່ເຫັນ. ບໍ່ເຫັນບໍ່? ໃສ່ເບິດຕະຫຼອດ. ຫຼືວ່າມັນອັນ ແຕ່ນ້ຳຂູດ ມັນໄປປ່າ ມັນໄປເສຍ. ໂອ້ຍ ລົມແທ້ເດ້ ລົມຈັກມື້ແລ້ວຢູ່ນີ້? ຫຶ? ສາມມື້ລະ. ຊຸມເພິ່ນໄປໂກນມັນຢູ່ໃສເກາະ? ພຸ້ນ ຢູ່ໃສ ເພິ່ນວ່າຢູ່ບ້ານດົງພຸ້ນ. ໄປນອນບໍ່? ມາ. ຈັກໂມງມານະ? ໄປນອນນີ້ ເອີຍ ນອນບໍ່ໄດ້ແລ້ວ ກະຢ້ານ. ຈັກໂມງມາ? 4. ໂອ້ 4 ໂມງ. ເຂົາຂີ່ລົດໄຖໄປບໍ່? ໂດຍ. 4 ໂມງກັບມາ. ຄັນໄປນອນນີ້ເຈົ້າຢ້ານບໍ່? ໂດຍ. ຢ້ານ ບໍ່ກ້ານອນ ຢູ່ກັບລູກເນາະ. ໂດຍ. ນ້ຳສັດ ໄປຊື້ເອົາໂລດ ຊື້ເບິດນ້ຳມັນ. ໃຫ້ຫຍິບໃບດຽວເດີອີນາງເດີ ເອົາໃບດຽວເດີ. ເລກລາວມື້ແລງນີ້ມັນຊິອອກ 8 ໂມງເດີພີ່ນ້ອງ ຄັນຊິລົງຄລິບທັນ. ໃຈກິນຂະໜົມ. ມັນຊິອອກ 8 ໂມງ ຊື້ເອົາເດີ. ດຽວຊິບອກ ບອກເລີຍ ມັນຈັບຕົວໃດກໍຊິບອກເລີຍ. ແລ້ວກໍໄປຊື້ເອົາເບິດນ້ຳສັດເລີຍ. ເອົາໃບໜຶ່ງ ຈັບເອົາດູ ຈັບເອົາໃບໜຶ່ງອີນາງ. ຈັບໃຫ້ນະ. ຈັບເອົາໃບໜຶ່ງ. ຈັບເອົາ. ຈັບ ເອົາໃບໜຶ່ງ ຈັບເອົາ ເອົາເລັວໆ. ຢ້ານຊັບ. ເອົາ ຈັບໃຫ້ປ້າໃຫ້ລຸງເພິ່ນແດ່ນີ້ ໃຫ້ພໍ່ໃຫຍ່ແມ່ໃຫຍ່. ເອົາ ຈັບເອົາ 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 ຈັບເອົາ. ຢ້ານຊັບ. ເລັວ ເອົາ ເອົາໃຫ້ແດ່. ແລ້ວການບ້ານນີ້ພີ່ນ້ອງເອີຍ. ຢ້ານຊັບ. ເອົາ ແມ່ເອົາໃຫ້ດູ ເອົາໃສ່ມືເຈົ້າເດີ. ໃຫ້ລູກຈັບອັນນີ້ ເອົາ. ບໍ່ຈັບ. ຈັບອີນາງ ຈັບ. ມັນຢ້ານເຮົາເຈ້ຍ ພີ່ນ້ອງເອີຍ. ຊ່າງເປັນ ອຸ້ຍ ອຸ້ຍ ຊ່າງເປັນ ເຈົ້າບໍ່ວ່າຢ້ານແນວນີ້ກໍດີ. ພີ່ນ້ອງເອີຍ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ກໍໄລຍະຫ່າງມັນຍືດມັນຍາວພີ່ນ້ອງເນາະ. ຂອບບຸນຂອບຄຸນເດີທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບເນາະ. ຝາກກົດໄລກົດແຊກົດຕິດຕາມ ເປັນກຳລັງໃຈໃຫ້ບ່າວລາວພາເພີນນີ້ເດີພີ່ນ້ອງເດີ. ຈັບເບົາ ໆ ເນາະ. ດຽວຊິພາໄປເພີນໄປເລື້ອຍໆເນາະ ເພີນໄປທາງໃດ ໄປຫາເປີດຈົງເປີດໃຈຜູ້ຊອກຜູ້ສາວກໍມີເນາະ ໄປຫາຊ່ວຍເຫຼືອຄົນທຸກຄົນຍາກກໍມີ ແລ້ວແຕ່ເນາະ ແບບໃດກໍໄດ້ ແບບໃດກໍມີ. ສາວແມ່ຮ້າງນາງໝ້າຍ ຜູ້ສາວໂສດ ສາວເຄີຍມີລູກມີຜົວ ຫຼືບໍ່ເຄີຍກໍມີເບິດເນາະ. ໂອເຄເດີພີ່ນ້ອງເດີເນາະ ຢູ່ດີມີແຮງ. ສະບາຍດີແດ່ ຜູ້ ສະບາຍດີກ້ອງແດ່. ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີ.